ຜົມເຈົ້າມື້ນີ້ຄືຜົມຝຣັ່ງເນາະ. ຜົມຝຣັ່ງ. ເບິ່ງກະເປົານ້ອງທຸກຄົນ ຂາດໝົດແລ້ວນີ້ເນາະ. ໂອ້ ແກະກໍໄດ້ເນາະ. ແກະກໍໄດ້. ເອົາວງເຮັດແລ້ວ. ແກະກໍໄດ້. ບາງຄົນກໍຄືກິນບໍ່ໄດ້ ບາງຄົນກໍກິນໄດ້ ແຕ່ວ່າອ້າຍເພິ່ນໃຈເກີນຮ້ອຍ ທຸກຄົນ ມາກໍກິນໄດ້. ກິນແລ້ວບໍ່ໄດ້ເປັນຫຍັງບໍ່ອ້າຍ? ສະບາຍດີ FC ຕອນນີ້ເຮົາກໍຊິໄດ້ພາອ້າຍເພິ່ນໄປຕັກນ້ຳນຳສາວວຽນທຸກຄົນ ເພາະວ່າອ້າຍມາເທື່ອໃດກໍ ອ້າຍກໍມັກແບບຊົມບັນຍາກາດຢູ່ໃນໝູ່ບ້ານ ມັກຕອນໜ້າບັນຍາກາດຍາມແລງໆ ທຸກຄົນ. ຈັ່ງໃດກໍຝາກໄປຕິດຕາມຮັບຊົມນຳກັນ. ຕອນນີ້ສາວວຽນກໍຊິໄດ້ໄປຕັກນ້ຳຍາມແລງໆ ທຸກຄົນ. ໄປ ຈັ່ງໃດກໍໄປພໍ້ກັບສາວວຽນທຸກຄົນ. ສະບາຍດີຄົນສວຍ. ຜົມເຈົ້າມື້ນີ້ຄືຜົມຝຣັ່ງເນາະ. ຜົມຝຣັ່ງ ແຕ່ຊື່ສີສາວວຽນຄືເກົ່າ. ສີແດງຜົມເຈົ້າ. ຄົນຝຣັ່ງ. ຜູ້ໃດຍ້ອມໃຫ້ເຈົ້ານະ? ອໍ ຊື້ມາແຕ່ໄທ. ໝູ່ເຈົ້າ. ຊື້ມາແຕ່ເມືອງ ແຕ່ເມືອງນອງ. ມາແຕ່ເມືອງນອງ. ຂອງຫວຽດເນາະ. ອໍ ເຂົາເຈົ້າຍ້ອມຫຼາຍນີ້ ໂອ້ຍ ຄົນຝຣັ່ງແນ່ນອນ. ເຂົາເລືອກ ແດດລ້ວນ ສີຊົມພູ ແດດລຳງາມຫຼາຍ. ເບິ່ງກະເປົານ້ອງທຸກຄົນ ຂາດໝົດແລ້ວນີ້ເນາະ. ໂອ້ ແກະກໍໄດ້ເນາະ. ແກະກໍໄດ້. ເອົາວງເຮັດແລ້ວ. ແກະກໍໄດ້. ແລ້ວກະຕຸກສາວວຽນ. ແລ້ວກໍຊິໄປຕັກນ້ຳເນາະ ທຸກຄົນ. ເອົາໄປ ບາດນີ້. ເອົາ ອາຍະເພິ່ນກໍຊິໄປຕັກນ້ຳຄືກັນ. ຢູ່ໃສ? ຖ້າເທົ່າໃດສາວວຽນ? ອໍ ຖ້າໃຫ້ເພິ່ນ ໃຫ້ເພິ່ນກຳລັງຮັບຊົມຊີວິດສາວລາວພີ່ນ້ອງ. ຂາຍໃຫ້ໃຜໜໍ່ໄມ້ນະ? ຂາຍໃຫ້ເຈົ້າ. ໃຫ້ເງິນໃຫ້ລາວຊື້. ອໍ ອີຫຍັງຈະວ່າ? ໄປວ່າເຂົາໃຫ້ລາວເງິນ ແລ້ວລາວຊື້ໃຫ້ ເຂົາເອົາໃຫ້ຫຍັງ. ແລ້ວເຂົາໃຫ້ເງິນ ໃຫ້ລາວຊື້ໃຫ້ ແລ້ວກໍຫຼັງຈາກນັ້ນກໍໃຫ້ ແລກໃຫ້ເປີເຊັນ. ໜໍ່ໄມ້ດິບບໍ່? ອໍ. ເຂົາຈະ ແບບວ່າເຂົາເຈົ້າຊິເຮັດຂາຍນະທຸກຄົນ. ເບິ່ງນະ ເສັ້ນທາງບໍ່ແມ່ນເລື່ອງງ່າຍເລີຍເດ້ ບ່ອນທີ່ແມ່ນັ້ນຂັບລົດນະ ຖ້າຜູ້ໃດຂັບບໍ່ເປັນນີ້ກໍ ໂອ້ ລຳບາກແນ່. ເອົາ ທຸກຄົນ ຕອນນີ້ກໍຊິໄປເບິ່ງສາວວຽນໄປຕັກນ້ຳ ເພາະວ່າເປັນເດືອນສອງເດືອນ ອ້າຍເພິ່ນບໍ່ໄດ້ມາຢ້ຽມມາຢາມສາວວຽນ. ຕອນນີ້ກໍມາຮອບທີສອງ ແບບນີ້ເລີຍເນາະ ບ້ານສະໜອງມັນຕາກເຄື່ອງແບບຊີ້ເລີຍ. ອັນນີ້ເຂົາຂາຍ ບ້ານແບບດັ້ງເດີມເລີຍ. ໂອ້ ໂຄດໃຫຍ່ເລີຍທຸກຄົນ ຜັກບົວ ເຂົາເຈົ້າກັບມາປູກແບບນີ້ເລີຍພີ່ນ້ອງ ແບບດັ້ງເດີມ ເດີມເລີຍທຸກຄົນ. ຜູ້ສາວບໍ່ນີ້ສາວວຽນ? ແມ່ເຖົ້າ. ອໍ ມື້ນີ້ເຈົ້າບໍ່ໄດ້ຖືໄມ້ຄານບໍ່ສາວວຽນ? ບໍ່. ອໍ ເປັນຫຍັງຄືບໍ່ຖື? ນ້ຳຍັງ. ອໍ ນ້ຳ ມັນກະຕຸກ. ນ້ຳກິນຍັງ ກໍເລີຍບໍ່ໄດ້ຖືເນາະ. ຖືແຕ່ກະຕຸກທຸກຄົນ ຕຸກນ້ຳ. ຫຶ? ທາງເຂົາກິນເບຍຕະຫຼອດ. ຢູ່ນີ້ບໍ່ ເຂົາກິນເບຍຕະຫຼອດ? ອໍ ເຊເວັ່ນ. ເຊເວັ່ນ ເຊເວັ່ນໃນໝູ່ບ້ານເຈົ້າເລີຍ. ເຈົ້າກໍໄປບໍ່? ອໍ ບໍ່ໄດ້ໄປ. ຄືມື້ນັ້ນເຫັນຜູ້ບ່າວໄປຊວນເຈົ້າຢູ່. ບໍ່ ໄດ້ຍິນແຕ່ສຽງເຂົາ ເຂົາບິດຕູ້. ໂອ້ ເຂົາເປີດຕູ້ ແມ່ນບິດຕູ້. ບິດຕູ້. ເປີດຕູ້ວ່າບິດຕູ້ທຸກຄົນເດີ. ພໍ່ແມ່ຈະໄປໃສ? ຢູ່ແຕ່ ຢູ່ຕະຫຼາດ ຢູ່ແຕ່ ແຕ່ ແລະ ບັນຍາກາດຍາມແລງໆ ມ່ວນໆ ສຸດຍອດ ເຢັນ ເຢັນໜ້ອຍເນາະ. ເຢັນ. ຍາມແລງໆນີ້ເຢັນຫຼາຍ. ອັນນີ້ກໍຜູ້ສາວບໍ່ນີ້ບໍ່? ສາວບໍ່ນີ້ນະ? ສະບາຍດີ. ສາວລະ ສາວ ຕັກນ້ຳເນາະ. ຍາມແລງໆ ໂອ້ຍ ຖືທັງນ້ຳນີ້ ຕຸກພ້ອມຢູ່ຫັ້ນທຸກຄົນ. ກໍຊິໄດ້ໄປຕັກເມືອກິນຢູ່ເຮືອນຫັ້ນແຫຼະ ຖ້າບໍ່ໄດ້ຕັກກໍບໍ່ໄດ້ກິນແນ່ນອນທຸກຄົນ ຕ້ອງໄດ້ຕັກຈັ່ງຊີ້ແຫຼະ. ຮອດແລ້ວທຸກຄົນ ຈຸດດຽວເລີຍທີ່ມີນ້ຳກິນຢູ່ໃນໝູ່ບ້ານສາວວຽນ. ໄປກ່ອນໂລດຄົນດຽວເຈົ້ານະ ບໍ່ຖ້າໝູ່. ເອົາກັນຕະກີ້ເດີ ກັນກໍໄປຖ້າຈະກິນລະ. ໄຫຼຕະຫຼອດ. ໂອ້ ທຸກຄົນເອີຍ ຮອດແລ້ວ ຮອດແລ້ວບັດນີ້ເນາະ. ຮອດແລ້ວ ຮອດແລ້ວກຸງເທບ. ເອົາ ອັນນີ້ຄືສະພານທຸກຄົນ ສະພານໄມ້ທີ່ເຂົາເຈົ້າສ້າງຂຶ້ນ. ຮອດແລ້ວຈຸດທີ່ນ້ອງຕັກທຸກຄົນ ປຶບ ນີ້ ຈຸດນີ້ໂລດທີ່ນ້ອງຕັກນີ້. ໂອ້ ຄັນບໍ່ມີຄົນກະສະບາຍເນາະ ຕັກ ມັນໄວ. ຄັນຫຼາຍໆຄົນນີ້ຕ້ອງໄດ້ຖ້າເປັນຄິວເລີຍແຫຼະ. ບໍ່ໄດ້ອາບນ້ຳບໍ່? ອາບຈຸດນີ້ຄືຊິສະບາຍເນາະ. ໃຫ້ອ້າຍຕັກນຳແດ່. ແລ້ວ ນີ້ຢູ່ໃນຖົງ. ລ້າງກ່ອນ. ເອີ ລ້າງກ່ອນບໍ່ ສາວວຽງ? ບໍ່ລ້າງກໍໄດ້. ເຢັນເນາະ ນ້ຳນີ້ເນາະ. ນ້ຳທຳມະຊາດບ້ານເຮົານີ້ລະພີ່ນ້ອງ ເຂົາເອີ້ນວ່າວິຖີຊີວິດແບບເດີມໆ ໄປເອົານ້ຳກິນ. ສາວລາວບ່າວໄທ ມື້ນີ້ໄປເອົານ້ຳເດີທຸກຄົນເດີ. ໜັກບໍ່ ສາວວຽງ? ບໍ່ໜັກບໍ່? ເບິ່ງເຊືອກກະນ້ອຍໆ ທຸກຄົນ ໜ້າຈະເຈັບບ່ານະ. ເປັນຫຍັງເຈົ້າຄືໃສ່ສາຍມັນນ້ອຍຕິ? ເຈົ້າຫຍິບເອົາໂຕໃຫຍ່ໆໂລດມື້ໜ້າ ມັນບໍ່ໄດ້ເຈັບບ່າ ອັນນີ້ມັນເຈັບ. ຕັກແບບຊີ້ເລີຍທຸກຄົນ ຄືສະໄໝແບບດັ້ງເດີມເລີຍ ເຮົາ ໝູ່ບ້ານເຮົາ ແບບໂບລານເລີຍເນາະ. ແມ່ນ ໂບລານເລີຍ. ບາງຄົນກໍຄືກິນບໍ່ໄດ້ ບາງຄົນກໍກິນໄດ້ ແຕ່ວ່າອ້າຍເພິ່ນໃຈເກີນຮ້ອຍ ທຸກຄົນ ມາກໍກິນໄດ້ ກິນແລ້ວບໍ່ໄດ້ເປັນຫຍັງບໍ່ອ້າຍ? ຈົນວ່າເຈັບທ້ອງ. ເປັນຢູ່ ກິນແລ້ວແຊບ. ສຳເລັດບາດນີ້. ເອົາ ຊ່ວຍກັນ ເອົາ ຊ່ວຍກັນຖື ຊ່ວຍກັນບາດນີ້. ອັນນີ້ສາວວຽງ ສະແດງວ່າສາວວຽງຍັງຕຸກໜຶ່ງຢູ່ນີ້. ເອົາ ກັບແລ້ວທຸກຄົນ ຝົນກໍກຳລັງຊິຕົກແລ້ວ. ບໍ່ໄດ້ ມັນກໍໄວແລ້ວທຸກຄົນ ເຮົາໄປຕັກນ້ຳ ມັນຄົນຫຼາຍ ຕ້ອງໄດ້ຖ້າກັນ. ບໍ່ໜັກບໍ່ສາວວຽງ? ສາວວຽງມັນແຮງໆຢູ່ໃດ໋ ຫຼັງຈາກມັນກິນຂະໜົມຫຼາຍໆ. ໂອ້ ກໍເອົາລົດຈັກເນາະ ທາງນີ້ເນາະ ເອົາລົດຈັກໄປບໍ່? ເຫັນຮອຍລົດຈັກ ທາງພີ່ນ້ອງ ກັບທຸກຄົນ. ສອງສາວວຽງໃສ່ກະທົງ ຝາຍກະທົງ ໄດ້ແຕ່ສອງຕຸກ ສ່ວນອ້າຍເພິ່ນມີຕຸກໃຫຍ່ຕຸກນ້ອຍ ຈັບເອົາ. ໂອ້ ມື້ນີ້ສາວວຽງບໍ່ໄດ້ຖືໄມ້ຄານ. ແມ່ນ ມັນຊິລຳບາກໜ້ອຍໜຶ່ງເນາະ. ເອົາ ເອົາ ເສັ້ນທາງພີ່ນ້ອງ ສະພານ ເກືອບຕົກທຸກຄົນເລີຍ ສະພານຂ້າມໄທລາວ ໂຄດລຳບາກເລີຍ. ເສັ້ນທາງທຸກຄົນ ຄືມື້ນັ້ນເນາະ ຝົນຕົກແຮງ ປ້າ ເກືອບໄປບໍ່ລອດ ຢູ່ຈຸດນີ້ນະ ມັນມື່ນ. ເຮົາບໍ່ໄດ້ຖືຫຍັງ ເຮົາແຮງແລ້ວ. ຈັກໂລອ້າຍ? ເອົາມາ 4 ໂລ 3 ໂລ 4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  ໂລ. ມື້ນີ້ກໍໄປຕັກໄວ້ທຸກຄົນ. ໂອ້ ພໍດີເລີຍເນາະ ຝົນກໍຊິຕົກເລີຍ ພໍດີເຮົາຕັກ ພໍດີຝົນຕົກເລີຍ ຝົນກຳລັງມາ. ແມ່ນ ບັນຍາກາດໃນໝູ່ບ້ານສາວວຽງທຸກຄົນ ມີແຕ່ປ່າ ມີແຕ່ດົງນີ້ແຫຼະ. ໂອ້ ຕົກອີ່ຫຼີທຸກຄົນ. ໄປ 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 ຕົກແລ້ວ ຕົກແລ້ວ ຕົກແລ້ວ. ພັກ ພັກກ່ອນ ພັກກ່ອນບໍ່? ບໍ່ຕົກນະ. ມີຮ້ານເດີ ມີຮ້ານນະ. ເຂົ້າຮ້ານກ່ອນບໍ່? ໂອ້ ບັດຮອດເດີແມ່ເຖົ້າ ຕັກນ້ຳບໍ່? ເຂົ້າຮ້ານເຈ້ເພິ່ນນີ້. ເອີ ທາງໃດກັນແມ່ເຖົ້າເດີທຸກຄົນເອີຍ. ນີ້ ເຈົ້າເພິ່ນ ເຈົ້າຂອງຮ້ານບໍ່? ເຈົ້າຂອງຮ້ານເນາະ. ໂອ້ ເຮັດຫຍັງເນາະ? ອັນນີ້ຄືຮ້ານນ້ອຍໆ. ເຈົ້າຄືເປີດໄຟສາວວຽນ? ມືດ. ຝົນຕົກເນາະ. ອໍ ເປີດໄຟອີກເນາະ. ເອົາ ທຸກຄົນ ມື້ນີ້ກະສາວວຽງກະຕ້ອນຮັບເປັນຢ່າງດີແລ້ວທຸກຄົນເອີຍ. ໄກ່ໂຕໜຶ່ງເນາະ ຕ້ອນຮັບອ້າຍເພິ່ນ. ຈັ່ງໃດກະຂໍຂອບໃຈຫຼາຍໆເດີ ທີ່ຕ້ອນຮັບເປັນຄັ້ງທີສອງເນາະ ທີ່ອ້າຍເພິ່ນມາຢ້ຽມມາຢາມ. ເປັນຈັ່ງໃດ ດີໃຈບໍ່? ເປັນຮອບທີສອງນີ້ເນາະ. ເອົາ ຈັ່ງໃດຄລິບນີ້ກະຊິຂໍປິດໄວ້ເທົ່ານີ້ກ່ອນເດີ. ມື້ອື່ນອ້າຍເພິ່ນວ່າຊິໄປຢ້ຽມໄປຢາມເຈົ້າອີກ ໄປໄດ້ບໍ່? ໄດ້. ອໍ ແລ້ວເຈົ້າຊິພາອ້າຍເພິ່ນໄປໃສ? ຫາໜໍ່ໄມ້. ອໍ ຫາໜໍ່ໄມ້. ຄິດວ່າຊິພາໄປຮູດເຂົ້າ ເບິ່ງເຂົ້ານາ. ອໍ ໂດຍ ໂດຍ ໂດຍ. ເຈົ້າ ປະມານຈັກຫຼັກ? ຈັ່ງໃດເຂົ້າກັບກ່ອນເດີ. ມື້ອື່ນພໍ້ກັນໃໝ່ເນາະ. ບາຍບາຍ.